ນຄ່ອຍໆ ລົມມັນກະໄດ້. ຮ້ອນກະອົດເອົາກ່ອນເດີເມຍເອີຍ. ເດືອນໜ້າເງິນເດືອນຂ້ອຍອອກແລ້ວ ຂ້ອຍຈະຊື້ແອໃຫ້. ໄດ້ຍິນຄຳນີ້ຕັ້ງແຕ່ປີກາຍນັ້ນພຸ້ນ ປີນີ້ກະຍັງຮ້ອນຄືເກົ່າ. ມາເນ ຢ່າເທາະ ຂ້ອຍມີແຜນ ບໍ່ຕ້ອງເສຍເງິນ ເຮົາກະເຢັນໄດ້. ມີແຜນຫຍັງອີກລະມື້ນີ້? ໄປເອົາໂອຢູ່ຫ້ອງນ້ຳນີ້ ຕັກນ້ຳຫົດໃສ່ກັນ ບຶດດຽວມັນກະເຢັນແລ້ວ. ເຈົ້າເປັນບ້າຕິ? ເອົານ້ຳມາຫົດໃສ່ກັນ ຈັກໜ້ອຍກະເປັນໄຂ້ເປັນໄອ. ເອົ້າ ແລ້ວຈະເຮັດແນວໃດຊັ້ນນະ? ແນວວ່າຮ້ອນຢາກເຢັນເດຊັ້ນນະ. ຄັນບໍ່ຫົດນ້ຳແລ້ວຈະເຮັດແນວຫຍັງອີກ? ເຮັດຫຍັງກະໄດ້ ທີ່ບໍ່ໄດ້ສາດນ້ຳຫົດນ້ຳໃສ່ກັນແບບນີ້ນະ. ຫຼືວ່າເຮົາຊິໄປນັ່ງກິນກະແລັມຢູ່ຮ້ານຕາກແອເຢັນໆບໍ? ກິນກະແລັມ ເອົາເງິນມາແຕ່ໃສອີກບາດນີ້? ໂອ້ຍເນາະ ລຳພັງເຂົ້າຈະກິນມື້ແລງນີ້ກະຍັງຈະບໍ່ມີແລ້ວ ຈະໄປກິນກະແລັມອີກຢູ່ຫວາ? ແລ້ວຊິໃຫ້ຂ້ອຍເຮັດຈັ່ງໃດລະ? ອີ່ຫຍັງມັນຄາຍຮ້ອນໄດ້ ຂ້ອຍກະຢາກເຮັດ ຂ້ອຍກະຢາກກິນ. ຄາຍຮ້ອນ ຂ້ອຍກະເວົ້າແລ້ວເດ ເອົານ້ຳສາດໃສ່ກັນ ແລ້ວມັນກະຫາຍແລ້ວຮ້ອນຫັ້ນ. ບໍ່ຖ້າໄດ້ເສຍເງິນຊື້ກະແລັມ. ແຕ່ຍັງວ່າບໍ່ຢາກຫຼິ້ນນ້ຳ ຍັງວ່ານີ້ນະ. ແລ້ວຈະເຮັດແນວໃດຊັ້ນນະ? ຄັນຮ້ອນຫຼາຍກະຍັງວ່າໄປອາບນ້ຳໃຫ້ແລ້ວ ແລ້ວກະແລ້ວຕົວະ. ເອີ ຂ້ອຍຊິບໍ່ເພິ່ງເຈົ້າດອກ ຂ້ອຍຊິຫາວິທີຄາຍຮ້ອນຂອງຂ້ອຍເອງ. ເອີ ໄປໃສກະໄປຊະຊັ້ນນະ. ໂອ້ ແນວໃດກະຢາກໃຫ້ເສຍເງິນຫັ້ນແຫຼະ.